ຮຽບຮ້ອຍ ທາງນີ້ເກັບເລີຍ. ນີ້ເອົາອອກ. ເຮົາຊອຍ ຊອຍບາງໆເນາະ. ຢ່າລືມກົດໄລ ກົດແຊ ແລະ ກົດຕິດຕາມເດີພີ່ນ້ອງ. ກາບສະບາຍດີ ແລ້ວກະສະຫວັດດີເບິດສູ່ຄູ່ສູ່ຄົນເນາະ, ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຍືງເນາະ. ມື້ນີ້ກະພາລູກພາເມຍເຂົ້າໄຮ່ ດົນແລ້ວເຮົາກະບໍ່ໄດ້ເຂົ້າມາຫົດພືດຜັກຢູ່ນີ້ເນາະ. ອັນໜຶ່ງມາກະຢູ່ບ້ານນີ້ ເພາະວ່າມີຄົນເສຍຊີວິດເນາະ. ຖ້າວ່າມີຄົນເສຍຊີວິດນີ້ ຊົນເຜົ່າເຮົານີ້ຈະບໍ່ເຂົ້າສວນເນາະພີ່ນ້ອງເນາະ, ໃນໄລຍະ 3 ມື້ເນາະ ເຮົາຈະບໍ່ເຂົ້າສວນ. ຖ້າວ່າເຮົາເຂົ້າສວນນີ້ ເຂົາເຄີຍເຊື່ອຖືກັນວ່າ ເຂົາວ່າເຂົ້າສວນນີ້ ຜົນປູກຂອງເຮົາໃນສວນມັນຈະເນົ່າຈະຕາຍ ເຂົາເຈົ້າວ່າ. ຖ້າວ່າມີຄົນເສຍຊີວິດ ເຮົາຈະບໍ່ເຂົ້າ 3 ມື້ເນາະ ຫຼືວ່າ 3 ວັນ ກໍຄືກັບຄົນຢູ່ກຳເນາະ, ຢູ່ໄຟຢູ່ກຳນີ້ເຮົາກໍບໍ່ໄດ້ເຂົ້າ. ຢູ່ສວນ ແບບສວນເຮົາປູກຜັກປູກຫຍັງນີ້ ເຮົາຈະບໍ່ເຂົ້າ 3 ມື້ເນາະ, ຫຼັງຈາກນັ້ນກໍສາມາດເຂົ້າໄດ້ເນາະ. ແລ້ວກະມື້ນີ້ເຮົາກະຖືເຂົ້ານ້ຳມານຳເນາະ, ເຮົາຊິມາເຮັດກິນເຮັດຢາກຢູ່ຖຽງໄຮ່ເລີຍເນາະ. ສ່ວນນ້ອງແພງນີ້ກະຍັງຢູ່ບ້ານ ເພາະວ່າມັນຍາກ, ຖ້າວ່າເອົານ້ອງແພງມານຳນີ້ ຜູ້ໜຶ່ງຈະບໍ່ໄດ້ເຮັດວຽກເນາະ, ມີແຕ່ຜູ້ໜຶ່ງເຮັດວຽກເນາະ, ຜູ້ໜຶ່ງກໍຕ້ອງໄດ້ເບິ່ງນ້ອງແພງນ້ອງພອຍເນາະ. ເພາະສະນັ້ນເຮົາກໍເລີຍ ນ້ອງແພງນີ້ປະໄວ້ນຳປູ່ຍ່າຢູ່ບ້ານເນາະ. ຖ້າວ່າເຮົາປະນີ້ ເຮົາມີເວລາທີ່ຈະໄດ້ເຮັດວຽກເນາະ. ເອົ້າ ບໍ່ໄດ້ຫ່າງ ມີແຕ່ທຸກຄົນຕິດຕາມເບິ່ງເນາະ. ສຳລັບມື້ນີ້ກໍຄືເຮົາຊິໄປຫົດພືດຜັກເນາະ, ແລ້ວກໍເມຍວ່າຊິຖາງຫຍ້າອີກ, ບໍ່ແມ່ນຖາງຫຍ້າ ຖາງປ່າບ່ອນລຸ່ມສວນເຮົານີ້ແຫຼະ, ຊິຖາງແລ້ວກໍຈູດ ເພື່ອເຮົາຊິປູກໝາກແຕງ ໝາກອຶ ຫຼືວ່າສາລີເນາະ. ເຮົາຖາງພຸ້ນແຫຼະ ຢູ່ລຸ່ມ ແຕ່ຈັກໜ້ອຍທຸກຄົນໄປເບິ່ງເນາະ ຢູ່ລຸ່ມເຮົາຊິຖາງ. ໂອເຄ ມີແຕ່ທຸກຄົນຕິດຕາມເບິ່ງ ຕິດຕາມຊົມແບບຍາວໆເລີຍ. ຕອນນີ້ເຮົາກະຊິຫາຫົດຜັກກ່ອນເນາະ ນີ້ແຖວນີ້. ຫຼັງຈາກນັ້ນເຮົາກະຊິໄປຖາງຫຍ້າຢູ່ລຸ່ມພຸ້ນແຫຼະ ພຸ້ນ. ອັນນີ້ເຮົາຫົດສວນກ່ອນເນາະ, ເຮົາຊິຖາງຫຍ້ານຳ ແລ້ວກະຊິຂຸດຮ່ອງລະບາຍນ້ຳເນາະ ເພື່ອໃຫ້ນ້ຳມັນຈະໄຫຼບ່ອນດຽວເລີຍ, ມັນຈະບໍ່ໄຫຼກະແຈກກະຈາຍ ເພາະເຮົາຊິຖາງຫຍ້າເນາະ. ຖາງຫຍ້າແລ້ວກະມັນແຫ້ງ ເຮົາກະຈູດ ແລ້ວກະເຮົາຊິປູກໝາກອຶສາລີເນາະ. ອັນນີ້ເຮົາຊິຫາຫົດຜັກກ່ອນ. ພີ່ນ້ອງເບິ່ງຢູ່ທາງນັ້ນມັນແຫ້ງແລ້ງ 3-4 ມື້ແລ້ວເຮົາບໍ່ໄດ້ເຂົ້າເນາະພີ່ນ້ອງເນາະ, ບໍ່ໄດ້ເຂົ້າມາຫົດ ເພາະວ່າທໍ່ກໍບໍ່ມີພີ່ນ້ອງເນາະ, ທໍ່ທີ່ເຮົາຈະຕໍ່ນ້ຳອອກມານີ້ບໍ່ມີທໍ່ເນາະ. ຖ້າວ່າມີທໍ່ນີ້ເຮົາກໍຊິຕໍ່ປ່ອຍປະເລີຍເນາະ. ນີ້ ພີ່ນ້ອງເບິ່ງແຖວນີ້ກໍແຫ້ງແລ້ງເບິດ ນີ້ ບໍ່ໄດ້ຫົດ 3-4 ມື້ແລ້ວ. ຕອນນີ້ກະລຽບຮ້ອຍ ເຮົາຫົດຜັກເນາະ ແຕ່ເຮົາຊິໄປຄົ້ນຄວ້າ ແລ້ວຈຶ່ງໄປຖາງສວນເນາະ ຢູ່ຫັ້ນເນາະ. ສວນທີ່ເຮົາຈະປູກກະສາລີ ປູກໝາກອຶໝາກແຕງນີ້ແຫຼະ ຊິຖາງ ຖ້າວ່າຖາງແລ້ວມັນແຫ້ງ ເຮົາກະຈູດເລີຍເນາະ. ບັດນີ້ເຮົາຊິໄປພົ່ນຜ້າກ່ອນເນາະ. ເອົາວິງເດີຍກະ ປະວະ. ນ້ອງພອຍນີ້ຫຼິ້ນຂີ້ຕົມແລ້ວບາດນີ້. ບໍ່ຫຼິ້ນ ບໍ່ຫຼິ້ນ ລ້າງຕີນ ລ້າງ ລ້າງ ຢ່າຫຼິ້ນຂີ້ຕົມ ເປື້ອນ. ເອີ ລ້າງສະອາດເດີ. ຕອນນີ້ກະເຮົາຊິກຽມອອກໄປຖາງເລີຍເນາະ. ເຮົາພົ່ນຜ້າອີ່ຫຍັງກະລຽບຮ້ອຍເນາະ. ໃຫ້ນ້ອງພອຍນີ້ຢູ່ຖຽງນີ້ແຫຼະ. ເຮົາຊິລົງໄປຖາງຫຍ້າ ຖາງປ່າເນາະ. ນີ້ແຫຼະ ເຮົາຖາງບ່ອນນີ້ແຫຼະ ຖາງປ່ານີ້. ອັນນີ້ກະແມ່ນສວນໝາກພິກເຮົາເນາະ ແຕ່ວ່າໝາກພິກນີ້ມັນຫ່ຽວມັນແຫ້ງແລ້ວນີ້ ພີ່ນ້ອງ ບໍ່ມີເລີຍເນາະ. ໝາກພິກນີ້ເລີ່ມຈະແຫ້ງຈະຫຼົ່ນແລ້ວເນາະ. ອັນນີ້ເຮົາຊິຖາງບ່ອນນີ້ແຫຼະ ຖາງບ່ອນນີ້ ເພາະວ່າທາງຫັ້ນກະມີນ້ຳອີກໄຫຼເນາະ ເຮົາຍັງບໍ່ທັນລະບາຍນ້ຳເນາະ. ເຮົາຖາງບ່ອນໃດຍັງບໍ່ທັນມີນ້ຳນີ້ ຖາງໃຫ້ມັນແຫ້ງ ໄມ້ທີ່ເຮົາຖາງນີ້ຈຶ່ງຈູດເນາະ. ນີ້ເມຍຈະລົງແຕ່ລຸ່ມລະ ລົງຖາງແຕ່ລຸ່ມເລີຍ. ຕອນນີ້ກະລຽບຮ້ອຍ ເຮົາຖາງນີ້ ເຮົາຊິພັກພໍດີເລີຍທ່ຽງນະ. ຮອດນີ້ແຫຼະ ຖາງໄວ້ ມີແຕ່ເຮົາຊິພັກທ່ຽງ ຫາເກັບພືດຜັກ ເຮັດອາຫານທ່ຽງຈັກໜ້ອຍ. ໄປກັບນ້ອງພອຍ ໄປ. ໄປ. ເກັບເລີຍເດ້. ເກັບອີກຫັ້ນໜ່ວຍໜຶ່ງ ຫັ້ນ ຫັ້ນ ຫັ້ນ. ແປດ ເຈົ້າ. ເກັບເລີຍ ນີ້ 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 ໂຕນີ້ ນີ້ ນີ້ ເກັບເລີຍ. ເກັບ. ເອົາ ລົກເລີຍ ດຶງຂຶ້ນ ລົກແຮງໆ ດຶງອີກ. ນີ້ ເອົາອອກຂີ້ດິນນີ້ ໄດ້ແລ້ວສ່ຳນີ້ເນາະພີ່ນ້ອງເນາະ. ບັນ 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 ປະເຫ ປະເຫ. ເອົາຜັກບົວພີ່ນ້ອງ. ໄດ້ແລ້ວນີ້ ເອົາ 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 ໄມ້ກໍຕາມໄປ. ຕອນນີ້ກະລຽບຮ້ອຍ ເຮົາລ້າງພືດຜັກເນາະ ບັດນີ້ເຮົາຊິກຽມເຮັດອາຫານການກິນພີ່ນ້ອງເນາະ. ກະບໍ່ມີແນວກິນພີ່ນ້ອງ ເຮົາເອົາໄຂ່ນີ້ມາທອດໄຂ່ກິນສອງໜ່ວຍ ແລ້ວກະຊິຕົ້ມຜັກ ແລ້ວກະມີອັນນີ້ເນາະພີ່ນ້ອງເນາະ ມີອົ່ວອີກນີ້ ຈັກອົ່ວຈັກຫຍັງເຂົາເອີ້ນນີ້ ຂ້ອຍກະຍັງບໍ່ທັນຮູ້ປານໃດນີ້ ຊິປີ້ງຈັກໜ້ອຍເນາະ. ຊອຍໝາກບວບນີ້ ເຮົາຊິຜັດກັບໄຂ່ຈັກໜ້ອຍເນາະ. ເມຍຈະຕຳໝາກພິກກະທຽມເນາະ ເຮົາຊິປຸງໃສ່ໄຂ່ເລີຍເນາະ ແລ້ວກະໃສ່ແກງ ຈັກໜ້ອຍເຮົາຊິແກງຜັກ ແກງຜັກສົດພີ່ນ້ອງ. ບັດນີ້ເຮົາຊິມາທອດໄຂ່ເລີຍເນາະພີ່ນ້ອງເນາະ ເຮົາຜະສົມກ່ອນເນາະ ໄຂ່ສອງໜ່ວຍ. ນີ້ແມ່ນຊີ້ນໝູພີ່ນ້ອງ ຊີ້ນໝູຕອນໜຶ່ງ ເຮົາຊິຍ່າງເລີຍຊີ້ນໝູ. ບັດນີ້ເຮົາຈະປຸງເລີຍພີ່ນ້ອງເນາະ ໃສ່ໝາກພິກ ກະທຽມທີ່ເຮົາຕຳນີ້ ແລ້ວກະໃສ່ເກືອ ຜົງນົວ ໃສ່ຜົງນົວອີກເນາະ ໃສ່ເກືອ ໃສ່ນົວອີກ ແລ້ວກະໃສ່ໝາກບວບຂອງເຮົາເນາະ ບວບເຮົາຊອຍ ຊອຍບາງໆແຫຼະນີ້ ແລ້ວກະໃສ່ຜັກບົວອີກເນາະ ຈັກໜ້ອຍ ໃສ່ຜັກບົວເລີຍ ເອົາ ຜະສົມບາດນີ້. ນ້ອງພອຍນີ້ນັ່ງເບິ່ງ ແມ່ກຳລັງຜະສົມໄຂ່ ເຮົາຊິມາທອດ. ນີ້ເຮົາໃສ່ນ້ຳມັນເລີຍ. ທອດໄຂ່ກ່ອນແລ້ວຈຶ່ງມາຕົ້ມຜັກອີກ. ໂອ້ ລົມແຮງ. ນ້ຳມັນໜ້ອຍໜຶ່ງ ເຮົາໃສ່ເມື່ອກີ້ເນາະພີ່ນ້ອງເນາະ. ພໍລະ ສ່ຳນີ້ເນາະ. ສີມົນໆ ພີ່ນ້ອງເນາະ ໄຂ່ຂອງເຮົາ. ເບິດສ່ຳນີ້ແຫຼະພີ່ນ້ອງ. ນີ້ ປີ້ງຊີ້ນໝູ ແລ້ວກະປີ້ງອັນນີ້ແຫຼະ ກົ່ວບໍ່ ເຂົາເອີ້ນບໍ່ຫຍັງນີ້ພີ່ນ້ອງເນາະ. ໂຕນີ້ບໍ່ ເຂົາເອີ້ນອົວບໍ່ຫຍັງນີ້ ລູກຊີ້ນບໍ່. ຄ້າງໄວ້ເລີຍ. ຂີງອີກເນາະ. ໄດ້ແລ້ວ. ຊອຍຜັກກາດອີກໜ້ອຍໜຶ່ງເນາະ ໜ້າຈະພໍແລ້ວ ເຮົາແກງສ່ຳນີ້ເນາະ. ປະສົມກັບດອກໝາກບວບ ຍອດໝາກບວບເນາະ. ສ່ຳນີ້ແຫຼະ ເອົາມາແກງ. ນ້ຳກະເດືອດນີ້ ບາດນີ້ເຮົາຈະໃສ່ເລີຍ ຫົວສີໄຄ ໃສ່ຂີງ ແລ້ວກະໃສ່ໝາກພິກ ກະທຽມເນາະ. ໂຕນີ້ນີ້ແມ່ນເຮົາຊິແກງຜັກເນາະ ໃສ່ເກືອ ຜົງນົວອີກເນາະ ເກືອ ໃສ່ຜົງນົວ ໃຈ. ເອີ ອັນນີ້ກໍ ວັນນີ້ເຮົາຊິໃສ່ເລີຍຜັກເນາະ. បងអត់ក្រកាດ. ໂອ້ຍ ນັງດາໂຣໂດເຕແຕ່ ອິຕາ ມັນອຸນອກ ອັນນີ້ຈ້າງ. ຕອນນີ້ກໍໜ້າຈະໃກ້ຊິສຸກແລ້ວ ພວກອີ່ຫຍັງ ລູກຊີ້ນບໍ່ ເຂົາເອີ້ນນີ້ ນີ້ຊີ້ນໝູນີ້ ນີ້ຊີ້ນໝູ. ຕອນນີ້ກະສຸກລຽບຮ້ອຍແລ້ວ ປີ້ງໝູຂອງເຮົາ ປີ້ງໝູຊີ້ນທີ່ພີ່ນ້ອງແບ່ງມາໃຫ້ ເຂົາແບ່ງໃຫ້ຕອນດຽວ ກໍເລີຍເອົາມາປີ້ງຢູ່ໄຮ່. ເນາະ ຕົ້ມຜັກ ແກງຜັກ. ສຸດທ້າຍນີ້ເຮົາຈະໃສ່ຫອມບົ່ວເລີຍເນາະ ແກງຜັກສົດພີ່ນ້ອງ. ນີ້ເຮົາຈະຕັກເລີຍແກງຂອງເຮົາ. ເທນ້ຳໃສ່ບາດນີ້. ສົດນ້ຳຈວດຈາດພີ່ນ້ອງ ຕົ້ມຜັກສົດໆເລີຍ. ລຽບຮ້ອຍ ປີ້ງຂອງເຮົາເນາະ. ປີ້ງຂອງເຮົາ. ຊີ້ນໝູພີ່ນ້ອງ. ລຽບຮ້ອຍ. ຕອນນີ້ກະລຽບຮ້ອຍ ເຮົາແຕ່ງເຂົ້າຂອງເຮົາ ທອດໄຂ່ໃສ່ໝາກບວບເນາະ ແລ້ວກະປີ້ງຊີ້ນໝູນີ້ ປີ້ງລູກຊີ້ນບໍ່ຫຍັງນີ້ ອົ່ວ ແລ້ວກະເຂົ້າຈ້າວເນາະ ເຂົ້າຈ້າວ ແລ້ວກະແກງຜັກສົດເນາະ. ສຳລັບອາຫານທ່ຽງຂອງເຮົາກະເບິດສ່ຳນີ້ແຫຼະພີ່ນ້ອງເນາະ. ຕອນນີ້ກະລຽບຮ້ອຍ ເຮົາແຕ່ງເຂົ້າຂອງເຮົາ ມີແຕ່ເຮົາຈະລົງມືກິນເຂົ້າທ່ຽງເລີຍ. ເອົາ ມາ ມາທຸກຄົນ ມາກິນເຂົ້າທ່ຽງນຳກັນ. ເອົາ ນ້ອງພອຍ ເອີ້ນລຸງປ້າມາກິນເຂົ້າ. ເອົາ ມາ ມາ ມາກິນເຂົ້າທ່ຽງນຳກັນ. ເອີ ກິນ. ຈ້າ ດູຢູ່ຈ້າຢູ່. ມື້ນີ້ນີ້ກິນເຂົ້າສາມຄົນ ນ້ອງແພງນີ້ຍັງຢູ່ບ້ານ. Ơ,